ຫ້າອັນດັບປະເທດທີ່ມີປະຊາກອນຫຼາຍທີ່ສຸດໃນໂລກ ປະຈຳປີ 2025 ຫ້າມພາດອັນດັບໜຶ່ງເດັດຂາດ. ອັນດັບຫ້າ ປາກິສຖານ ປາກິສຖານ ມີປະຊາກອນປະມານ 255 ຫາ 257 ລ້ານຄົນ. ອັນດັບສີ່ ອິນໂດເນເຊຍ ອິນໂດເນເຊຍ ມີປະຊາກອນປະມານ 285 ຫາ 286 ລ້ານຄົນ. ອັນດັບສາມ ສະຫະລັດອາເມລິກາ United States ມີປະຊາກອນປະມານ 347 ລ້ານຄົນ. ອັນດັບສອງ ຈີນ China ມີປະຊາກອນປະມານ 1.41 ຫາ 1.42 ພັນລ້ານຄົນ. ອັນດັບໜຶ່ງ ປະເທດທີ່ມີປະຊາກອນຫຼາຍທີ່ສຸດໃນໂລກຄື ອິນເດຍ ອິນເດຍ ມີປະຊາກອນປະມານ 1.46 ພັນລ້ານຄົນ. ໝາຍເຫດ ປີ 2025 ພ.ສ. 2568 ຍັງບໍ່ທັນມາເຖິງ. ຂໍ້ມູນນີ້ແມ່ນການຄາດຄະເນຈາກອົງການຕ່າງໆ ເຊັ່ນ UN, Worldometer ແລະ ອື່ນໆ.